ອ້າວ ຕື່ນແລ້ວບໍ່ນີ້ຫະ? ອ້າວ ແລ້ວກໍເຮົາມາຢູ່ນີ້ໄດ້ແນວໃດ? ກະມື້ວານນີ້ເຫັນເຈົ້າເມົາແລ້ວນອນຫົວຖິ້ມຢູ່ໜ້າບ້ານເຮືອນອ້າຍເລີຍ. ເຮົາເມົາຂະໜາດນັ້ນພຸ້ນບໍ? ໂອ້ ຈັກສ່ຳໃດແຫຼະ ອ້າຍເຫັນເຈົ້າມາໄລ່ເຊີງເປັດຢູ່ທາງຫຼັງບ້ານນີ້ ດີເດີຈັບມານັ່ງຢູ່ໃນຕັ່ງນີ້. ຮະ ກໍຄືວ່າມື້ວານນີ້ເຮົາໄປກິນໜ້ອຍດຽວເລີຍນະ ໄປສັງສັນກັບໝູ່ຊື່ໆ. ໂອ້ ອ້າຍວ່າມາໄລ່ເຊີງເປັດຫຼັງບ້ານນີ້ມັນບໍ່ໜ້ອຍແລ້ວອ້າຍວ່າ. ນີ້ໂຊກ ຟັງອ້າຍເວົ້າເດີ ເລື່ອງກິນເຫຼົ້າກິນເບຍນະ ອ້າຍວ່າເຜົາໆລົງແດ່ເດີ ອ້າຍວ່າອາການເຈົ້າໜັກແຮງອີ່ຫຼີ ມຶງເບິ່ງສະພາບຕົວເອງຕອນນີ້. ເອີ ເຮົາຊິເລີກເຫຼົ້າແລ້ວລະ. ມຶງອະໄດ້ຊິເລີກ ເບິ່ງແຕ່ສະພາບ ໂອ້ຍ ອ້າຍວ່າບໍ່ເປັນຕາລອດດອກເລີກນີ້. ກໍພໍແນະນຳເຮົາໄດ້ບໍ່? ເລື່ອງແນະນຳນີ້ ອ້າຍບໍ່ຄ່ອຍຢາກຮູ້ປານໃດເດີ ເພາະວ່າອ້າຍກໍບໍ່ເຄີຍຕິດເຫຼົ້າຕິດເບຍເທື່ອ. ອ້າຍພໍຮູ້ຈັກຢູ່ວ່າໃຜຊິຊ່ອຍເຈົ້າໄດ້. ຫຳ ອອກມານີ້ແດ່. ມີຫຍັງກົບ? ເດ້ ມາຊ່ອຍບັກອັນນີ້ແດ່ ມັນວ່າມັນຢາກເລີກເຫຼົ້ານີ້. ໂອ້ຍ ບໍ່ຍາກດອກ ເຮົາຊ່ອຍໄດ້ ບໍ່ຍາກ ໄປ ເຮົາຊ່ອຍໄດ້ນະ. ເອີ ພ້ອມບໍ່? ພ້ອມ. ເອີ ມັນບໍ່ໄດ້ເລີກງ່າຍຄືຜູ້ສາວໃດ. ເອີ ພ້ອມແລ້ວ ໄປ ໄປ ໄປແລ້ວ ໄປ. ເອີ ໄປ ໄປໂລດ ນີ້ແຫຼະ ໄປແລ້ວ ໄປ ໄປ. ໂອ້ ມື້ນີ້ອາກາດເຢັນດີ ລົມກໍລົມ. ຄິດດີແລ້ວບໍ່ ເລີກເຫຼົ້າເລີກເບຍ? ມັນບໍ່ໄດ້ເລີກງ່າຍເລີກດາຍໃດ ເລີກເຫຼົ້າເລີກເບຍຫັ້ນ. ໂອ້ ຊິວ່າແນວໃດກໍວ່າເຖາະ ເຮົາຕ້ອງເລີກແລ້ວແຫຼະ. ກໍໂພດດອກ ເມົາເທື່ອໃດກໍໄປຫາໄລ່ເຊີງເປັດໄອ້ກົບ ຈົນມັນຊິໄດ້ລູກເປັນຄົນຢູ່ແລ້ວ. ເອີ ກໍພໍເລີກຢູ່ ເລີກແບບນີ້ໂພດແລ້ວນີ້ນະ. ຢາກຟັງບໍ່ ຕອນອະດີດອ້າຍເມົາຫັ້ນ? ເອີ ຟັງ. ໂອ້ຍ ສະໄໝແຕ່ກີ້ອ້າຍເປັນຊ່າງໄຟຟ້າຕະຫຼອດ ຕອນອ້າຍເມົາຫັ້ນ. ເອົ້າ ເປັນຫຍັງ? ໂອ້ ອ້າຍກະຄືໄປເຕັ້ນຫຼັກໄຟຟ້າແຫຼະ ເມົາເທື່ອໃດກະ. ເອີ ຍາກດອກ ເມົາເທື່ອໃດກະຄືໄປເຕັ້ນຫຼັກໄຟຟ້າແຫຼະ. ຂະໜາດນັ້ນພຸ້ນ? ຫວາຍ ໂອ້ຍ ສ່ຳເຫຼົ້າແຮງໆ ແບບໂຕເຂົາກິນວ່ານອກຫາ ເອົາໄປໃກ້ໆນະກະຈອກ. ສ່ຳອ້າຍຫາ ຕ້ອງເຫຼົ້າ 90. ເອົ້າ ເຮັດແນວໃດຄືເລີກໄດ້? ອ້າວ ກໍຍ້ອນເຫຼົ້າ 90 ຫັ້ນແຫຼະ ກິນອີກກະ ຫ້ວຍ ລຳໄສ້ກະເປື່ອຍໂລດແຫຼະ. ເອົ້າ ເຮົາເປັນຫຍັງຄືຕ້ອງມານີ້? ໂອ້ຍ ອ້າຍພານ້ອງມາແລ່ນ. ເອົ້າ ເປັນຫຍັງເຮົາຕ້ອງມາແລ່ນ? ເອີ ກໍນາຍອ້າຍຊິບອກ. ເອີ ໄປ ໄປ ນາຍອ້າຍບອກ. ໂອ້ຍ ເຮົາວ່າເຮົາເມື່ອຍແລ້ວແຫຼະ. ໂອ້ຍ ເມື່ອຍແລ້ວ ໄປນັ່ງພັກຜ່ອນຢູ່ພຸ້ນໄປ. ສະຫຼຸບໄດ້ແລ້ວບໍ່ ໄອ້ຫຳ? ພາເຮົາມາແລ່ນນີ້ ມັນກ່ຽວຫຍັງກັບເລີກເຫຼົ້າເລີກເບຍ? ອ້າວ ອ້າຍກະພາມາສູດອາກາດພາຍນອກນີ້ແຫຼະ. ຢາກໃຫ້ເຈົ້າຄິດຢ່າງອື່ນ ນອກຈາກເຫຼົ້າຈາກເບຍ. ວິທີດີສຸດຫາ ບໍ່ຕ້ອງຄິດເຖິງມັນດອກ ເຖິງເຫຼົ້າເຖິງເບຍຫາ. ໂອ້ຍ ຫຳ ເຮົາວ່າເຮົາເລີກບໍ່ໄດ້ດອກ ຄິດເຖິງມັນຢູ່ຕະຫຼອດເວລາເລີຍນີ້. ໂອ້ຍ ບໍ່ຢູ່ແລ້ວ ສອນເສຍເວລາ. ເອົາ ເອົາ ໃຈຊໍ້ ເລີກເຫຼົ້າເລີກເບຍກໍບໍ່ໄດ້ ໃຈຊໍ້ເອີຍ ຕຸ້ຍ. ໂອ້ ເຮົາຖືກເວົ້າໃຈຊໍ້ແບບນີ້ ເຮົາກໍຕ້ອງເລີກໃຫ້ມັນໄດ້ແລ້ວລະ. ໃຜກ້າມາລົບຫຼູ່ລັດທິຊາໄຂ່ມຸກຂອງເຮົານີ້ ເຮີ? ຊິຂ້າມັນ. ນ້ອງຫຼັ່ງ ຈັດການມັນ. ໄດ້. ໂອ້ຍ ໄດ້ວະ ເອົາໄດ້.